ຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ ສະຖາບັນການເມືອງການປົກຄອງແຫ່ງຊາດ ໄດ້ສົມທົບກັບທາງກະຊວງສຶກສາທິການ ແລະ ກິລາ ໄດ້ມີການຈັດສຳມະນາວິທະຍາສາດຂຶ້ນ ໃນເຊົ້າຂອງມື້ວັນທີ 6 ພຶດສະພາ 2026 ນີ້ ທີ່ຫ້ອງປະຊຸມໃຫຍ່ຂອງຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ ພາຍໃຕ້ຫົວຂໍ້ ແນວຄິດໄກສອນ ພົມວິຫານ ກັບວຽກງານສຶກສາ. ເຂົ້າຮ່ວມເປັນປະທານກອງປະຊຸມສຳມະນາໃນຄັ້ງນີ້ ໂດຍມີຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ເຂົ້າຮ່ວມເປັນຄະນະປະທານຮ່ວມ, ໂດຍມີທ່ານ ສົມສະຫວັດ ເລັ່ງສະຫວັດ ທີ່ປຶກສາສະພາທິດສະດີສູນກາງພັກ, ທີ່ປຶກສາຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ ແລະ ປະລິນຍາເອກ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ. ນອກຈາກນັ້ນກໍຍັງມີບັນດາທ່ານຄະນະພັກຄະນະນຳ, ແຂກຖືກເຊີນ ຕາງໜ້າຈາກທາງກະຊວງ, ອົງການອ້ອມຂ້າງສູນກາງ, ພະນັກງານ, ຄູອາຈານ ຈາກທາງກະຊວງສຶກສາທິການ ແລະ ກິລາ, ຈາກສະຖາບັນການເມືອງ ແລະ ການປົກຄອງແຫ່ງຊາດເຂົ້າຮ່ວມ. ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ໄດ້ກ່າວວ່າ ການສຶກສາຕ້ອງໄປກ່ອນບາດກ້າວໜຶ່ງ ທີ່ທົ່ວພັກທົ່ວປວງຊົນຕ້ອງຮັບຮູ້ຖານະບົດບາດສຳຄັນ ແລະ ລັກສະນະຮີບຮ້ອນຂອງການສຶກສາໃນໄລຍະຂອງການປະຕິວັດປັດຈຸບັນນີ້ຢ່າງຈະແຈ້ງ, ສ້າງທຸກເງື່ອນໄຂທີ່ອຳນວຍໃຫ້ແກ່ການສຶກສາໄປກ່ອນບາດກ້າວໜຶ່ງ. ການສຶກສາເປັນປັດໄຈທີ່ສຳຄັນຂອງການພັດທະນາຄົນ, ພັດທະນາເສດຖະກິດສັງຄົມຂອງຊາດ ແລະ ເປັນເຫງົ້າພະລັງແຮງຂອງພັກໃນການກຳນົດ ແລະ ຈັດຕັ້ງປະຕິບັດແນວທາງ ແລະ ໜ້າທີ່ຂອງຕົນ ໃຫ້ຮັບປະກັນລັກສະນະວິທະຍາສາດ, ພາວະວິໄສ ແລະ ດຳເນີນການໃຫ້ປາກົດຜົນເປັນຈິງ. ກ່ຽວກັບການສ້າງລະບົບການສຶກສາ ຕ້ອງຮັບປະກັນສາມລັກສະນະ ແລະ ຫ້າຫຼັກມູນການສຶກສາ, ເຊິ່ງແມ່ນແນວຄິດປະຕິວັດໃນຂົງເຂດການສຶກສາ, ແນວຄິດກ່ຽວກັບການພັດທະນາການສຶກສາແບບໃໝ່, ແນໃສ່ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການປະຕິວັດປົດປ່ອຍຊາດກ້າວຂຶ້ນສູ່ສັງຄົມນິຍົມ. ຈາກນັ້ນ, ປະລິນຍາເອກ ອະນຸພາບ ຕຸນາລົມ ກໍໄດ້ສະເໜີບົດນຳຂອງກອງປະຊຸມ, ໂດຍຍົກໃຫ້ເຫັນວ່າ ການສຶກສາແມ່ນຂະບວນວິວັດແຫ່ງການສົ່ງຄວາມຮູ້ຈາກຜູ້ສອນໄປຫາຜູ້ຮຽນ, ເຊິ່ງຄວາມຮູ້ນັ້ນມີທັງຄວາມຮູ້ວິທະຍາສາດ, ທຳມະຊາດ, ສັງຄົມ ແລະ ການຄົ້ນຄວ້າທິດສະດີພຶດຕິກຳ ເພື່ອສ້າງຄົນໃຫ້ກາຍເປັນການຂະຫຍາຍຢ່າງຮອບດ້ານ, ຂະຫຍາຍຕົວຢ່າງຮອບດ້ານ. ກອງປະຊຸມໃນຄັ້ງນີ້ ຜູ້ເຂົ້າຮ່ວມແມ່ນໄດ້ຮັບຟັງການນຳສະເໜີບົດວິທະຍາສາດຫົກຫົວຂໍ້ຍ່ອຍ ຄື ແນວຄິດໄກສອນ ພົມວິຫານ ກ່ຽວກັບການສຶກສາ ແມ່ນພາລະກິດຂອງທົ່ວພັກທົ່ວປວງຊົນ, ແນວຄິດໄກສອນ ພົມວິຫານ ກ່ຽວກັບການສຶກສາ ຕ້ອງຮັບໃຊ້ແນວທາງ ແລະ ໜ້າທີ່ປະຕິວັດຂອງພັກ, ແນວຄິດໄກສອນ ພົມວິຫານ ກ່ຽວກັບການສ້າງລະບົບການສຶກສາ ຮັບປະກັນສາມລັກສະນະ ແລະ ຮັບປະກັນຫ້າຫຼັກມູນການສຶກສາ, ແນວຄິດໄກສອນ ພົມວິຫານ ກ່ຽວກັບການຖືການສຶກສາຕິດພັນກັບການພັດທະນາເສດຖະກິດສັງຄົມໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ແນວຄິດໄກສອນ ພົມວິຫານ ກ່ຽວກັບຄູແມ່ນຄົນຂອງພັກ, ແນວຄິດໄກສອນ ພົມວິຫານ ກ່ຽວກັບການສ້າງໂຮງຮຽນເປັນເຄື່ອງມືຂອງລະບອບປະຊາທິປະໄຕປະຊາຊົນ, ເຊິ່ງຍົກໃຫ້ເຫັນເຖິງເນື້ອໃນອັນອຸດົມສົມບູນຂອງແນວຄິດໄກສອນ ພົມວິຫານ ກ່ຽວກັບວຽກງານສຶກສາ, ການຄົ້ນຄວ້າ, ການປະກອບຄວາມເຫັນໃນແຕ່ລະບັນຫາ ເພື່ອເປັນພື້ນຖານສຳຄັນໃຫ້ແກ່ການຢືນຢັນໃຫ້ເຫັນເຖິງແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ທີ່ສອດຫ້ອຍ ແລະ ຊີ້ນຳການເຄື່ອນໄຫວຕົວຈິງ, ພ້ອມທັງຍົກໃຫ້ເຫັນເຖິງບົດບາດຄວາມສຳຄັນຂອງວຽກງານສຶກສາ ໄດ້ປະກອບສ່ວນເຂົ້າໃນທຸກຂົງເຂດວຽກງານ, ທຸກວຽກງານຈະປະສົບຜົນສຳເລັດກໍລ້ວນແລ້ວແຕ່ແມ່ນຄົນເປັນຜູ້ຕັດສິນ.